ະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ ຈັດກອງປະຊຸມສະຫຼຸບວຽກງານໃນໄລຍະຜ່ານມາ, ພ້ອມທັງແຕ່ງຕັ້ງຄະນະທີ່ປຶກສາ ແລະ ຄະນະບໍລິຫານງານສະມາຄົມຄົນໃໝ່. ສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 12 ຂຶ້ນ ເມື່ອວັນທີ 28 ມີນາ 2025 ໂດຍການເປັນປະທານຂອງທ່ານ ຄຳແພງ ເພົ້າບົວວົງ ປະທານສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ, ທ່ານ ອູຊ້າງ ແສງທອງ ຜູ້ຈັດການຂາຍທົ່ວໄປ ບໍລິສັດເບຍລາວຈຳກັດ ພ້ອມດ້ວຍຄະນະ ແລະ ສະມາຊິກ ຕະຫຼອດຮອດສື່ມວນຊົນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຄຳແພງ ເພົ້າບົວວົງ ໄດ້ລາຍງານວ່າ ກອງປະຊຸມໃຫຍ່ຄັ້ງທີ 12 ຂອງສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ ໃນນະຄອນຫຼວງວຽງຈັນນີ້ ໄຂຂຶ້ນເພື່ອເປັນການສະຫຼຸບຜົນການຈັດຕັ້ງປະຕິບັດວຽກງານໃນປີຜ່ານມາ ແລະ ຜ່ານແຜນການໃນປີ 2025 ເຊິ່ງເລີ່ມຕົ້ນປີ 2024 ຜູ້ປະກອບການຮ້ານອາຫານ ເວົ້າລວມເວົ້າສະເພາະ ສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ ໄດ້ຮັບຜົນກະທົບຈາກຫຼາຍປັດໄຈ, ໂດຍສ່ວນໃຫຍ່ມີຜົນທັງໃນແງ່ບວກ ແລະ ແງ່ລົບ, ແຕ່ເຖິງຢ່າງໃດກໍຕາມ, ສະມາຄົມນັກທຸລະກິດຮ້ານອາຫານລາວ ກໍບໍ່ໄດ້ລົດລະສືບຕໍ່ເຄື່ອນໄຫວໂຄງການຕ່າງໆ ທີ່ວາງໄວ້ສຳເລັດໄປຈຳນວນໜຶ່ງຕະຫຼອດໄລຍະ 1 ປີຜ່ານມາ, ຍ້ອນໄດ້ຮັບການສະໜັບສະໜູນຫຼັກຈາກບໍລິສັດເບຍລາວ ຮ່ວມກັບຝ່າຍການຂາຍ ແລະ ການຕະຫຼາດຂອງບໍລິສັດ, ເຮັດໃຫ້ສະມາຊິກສະມາຄົມນັກທຸລະກິດຮ້ານອາຫານລາວ ມີຂວັນກຳລັງໃຈໃນການຜ່ານຜ່າວິກິດການຄັ້ງນີ້. ພ້ອມນັ້ນສາມາດເຄື່ອນໄຫວກິດຈະກຳຕ່າງໆທີ່ຈັດຂຶ້ນ, ພິເສດກິດຈະກຳທ່ອງທ່ຽວອອນທົວຕ່າງປະເທດ ແລະ ຕ່າງແຂວງ ເປັນຂະບວນການຟົດຟື້ນ. ພ້ອມທັງວຽກງານຊ່ວຍເຫຼືອສັງຄົມກໍມີການພົ້ນເດັ່ນເຊັ່ນກັນ, ກໍຄືມອບເຄື່ອງຊ່ວຍເຫຼືອໃຫ້ໂຮງຮຽນມັດທະຍົມຕອນຕົ້ນໂພນສີ ເມືອງປາກກະດິງ ແຂວງຄຳມ່ວນ ທີ່ຍັງຂາດເຂີນອຸປະກອນການສຶກສາ, ຕຳລາຮຽນໃຫ້ແກ່ນັກຮຽນ, ອຸປະກອນກິລາໃຫ້ນັກຮຽນສາມາດສ້າງກິດຈະກຳຮ່ວມກັນໃຫ້ນັກຮຽນແຂງແຮງ ແລະ ຫ່າງໄກຢາເສບຕິດ, ລວມມູນຄ່າທັງໝົດ 8 ລ້ານກວ່າກີບ. ພ້ອມນັ້ນ, ທ່ານຍັງໄດ້ຜ່ານແຜນວຽກໃນປີ 2025 ຫາ 2026 ຕື່ມອີກ. ຈາກນັ້ນ, ທ່ານ ພູວົງ ອິນທະວົງສາ ຮອງປະທານສະມາຄົມນັກທຸລະກິດຮ້ານອາຫານລາວ ກໍໄດ້ຂຶ້ນອ່ານຂໍ້ຕົກລົງແຕ່ງຕັ້ງຄະນະທີ່ປຶກສາ ແລະ ຄະນະບໍລິຫານງານສະມາຄົມນັກທຸລະກິດຮ້ານອາຫານລາວ ຊຸດໃໝ່ ຊຸດທີ 12 ວ່າ, ມາດຕາ 1 ເຫັນດີແຕ່ງຕັ້ງບັນດາທ່ານແກນນຳບໍລິສັດເບຍລາວຈຳກັດ ເປັນທີ່ປຶກສາໃຫ້ແກ່ສະມາຄົມນັກທຸລະກິດຮ້ານອາຫານລາວ ທີ່ຂຶ້ນກັບການສະໜັບສະໜູນຈາກບໍລິສັດ ມີຄື ທ່ານ ອູຊ້າງ ແສງທອງ ຜູ້ຈັດການຂາຍທົ່ວໄປ, ທີ່ປຶກສາສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ, ຄູ່ຮ່ວມທຸລະກິດເບຍລາວທົ່ວປະເທດ, ທ່ານ ວໍວິຈິດ ແດງກາຍະພິຈິດ ຜູ້ຈັດການພາກນະຄອນຫຼວງ, ຜູ້ຊ່ວຍທີ່ປຶກສານະໂຍບາຍຝ່າຍການຂາຍ ແລະ ການຕະຫຼາດຂອງເບຍລາວນະຄອນຫຼວງ, ທ່ານ ສຸລະສິດ ພາບມີໄຊ ຜູ້ຈັດການຮ້ານຄ້າຄູ່ຮ່ວມທຸລະກິດບໍລິສັດເບຍລາວ, ທີ່ປຶກສາຝ່າຍຄະນະບໍລິຫານສະມາຄົມທາງພາກລັດ ແລະ ທ່ານ ໃຈເພັດ ບູລົມ ຜູ້ຊ່ວຍທີ່ປຶກສາທາງດ້ານນິຕິກຳສະມາຄົມ, ທັງເປັນທີ່ປຶກສາທາງດ້ານການເມືອງແນວຄິດສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ. ມາດຕາ 2 ເຫັນດີແຕ່ງຕັ້ງປະທານສະມາຄົມນັກທຸລະກິດຮ້ານອາຫານລາວ ພ້ອມຄະນະບໍລິຫານຊຸດທີ 12 ເລີ່ມແຕ່ປີ 2025 ຫາ 2026 ໂດຍມີທ່ານ ຄຳແພງ ເພົ້າບົວວົງ ປະທານສະມາຄົມນັກທຸລະກິດຮ້ານອາຫານລາວ ເບຍລາວ, ຊີ້ນຳລວມວຽກງານແນວຄິດ ແລະ ເສດຖະກິດ, ພົວພັນການຮ່ວມມືກັບຄູ່ຮ່ວມທຸລະກິດບໍລິສັດເບຍລາວ ພ້ອມດ້ວຍຄະນະຫ້າທ່ານ.